ກຽມອີກແລ້ວພີ່ນ້ອງເຮົາ ສຳລັບເຕົາ ເຕົາຊຸດໃໝ່ເນາະ ເພາະວ່າເປັນເຕົາກໍ່ດິນຈີ່ເນາະ. ເຕົານີ້ແຫຼະຖ່ານຊິງາມແຮງເນາະ ທັງງາມທັງກ້າພ້ອມ ດັງສອງກ້ອນກໍຖືວ່າໜຶ້ງເຂົ້າສຸກເລີຍເນາະ. ກະກຽມກຳລັງຊິເບິດປັດຈຸບັນນີ້ເນາະ. ນີ້ສຳລັບຜູ້ໃດສັ່ງຈອງກະມີໂປຣໂມຊັນເດີພີ່ນ້ອງເຮົາ ຊ່ວງນີ້ ຊ່ວງຍາມແລ້ງນະ ຖ່ານກະຊິຫຼາຍກະແດ່ ຊ່ວງເຮົາມີໂປຣໂມຊັນເນາະ. ຖ່ານສອບໜຶ່ງລະແມ່ນ 25,000 ເນາະ ສົນລະແມ່ນ 20,000 ເນາະ. ຖ້າວ່າຊື້ຖ່ານ 10 ສອບເນາະ ຊຸມເຮົາຊິແຖມສົນໃຫ້ໜຶ່ງສອບເນາະ ແຖມສົນໜຶ່ງສອບໄປເລີຍເນາະ ສຳລັບລູກຄ້າ ໂປສຳລັບລູກຄ້າເນາະ. ຫຼາຍຄົນຊິວ່າເຮົາຂາຍແພງ ເຫັນຫຼາຍຄົນ ເພິ່ນມາຂາຍສອບ 20 ສອບ 18 ເພາະວ່າເຮົາມີຮູ້ວ່າຖ່ານຂອງເພິ່ນນັ້ນເປັນໄມ້ປະເພດເລີເນາະ ບາງທີເປັນໄມ້ວິກ ບາງທີເປັນໄມ້ອັນນະ ຢາງ ເປັນໄມ້ແບບເນື້ອອ່ອນນະພີ່ນ້ອງເຮົາ. ສຳລັບຄັນບ່າວຜູ້ໄທຈະເຮັດແບບນັ້ນກໍໄດ້ຄືກັນເນາະພີ່ນ້ອງເຮົາ ຈະຂາຍສອບ 18 ສອບ 20 ແຕ່ວ່າເປັນໄມ້ແບບ 25 ປີ ອັນນີ້ເປັນໄມ້ຮັບປະກັນວ່າເປັນໄມ້ຫາລາງກັບເປັນໄມ້ເຂັງເນາະ. ເປັນໄມ້ດີແຮງພີ່ນ້ອງເຮົາ ຖ່ານກະກ້າເນາະ. ຮັບປະກັນໃຫ້ເລີຍ ສອບ 25 ແຫຼະ ຊື້ 10 ແຖມສົນໜຶ່ງສອບ ສົນລະເອົາໄປເຮັດເປັນໄມ້ອອຍໄຜ່ໄດ້ເນາະພີ່ນ້ອງເຮົາ. ເປັນໄມ້ອອຍໄຜ່ນີ້ແມ່ນລຸກຄັກຂະໜາດ. ຂໍອະນຸຍາດບັດຄຳກໍແລ້ວກັນ ສຳລັບການຣີວິວກໍຝົນກໍຕົກແດ່ພີ່ນ້ອງເຮົາ. ໂອ້ ຝົນກໍມາຕົກຍາມແລ້ງ ຖ່ານກຳລັງຊິເບິດນີ້ ຄວັນເຮົາກຳລັງຊິເບິດ. ປານເບິດແຫຼະ ຊິແຈ້ງລູກຄ້າອີກເທື່ອໜຶ່ງເນາະ. ເປັນເຕົາກໍ່ເດີພີ່ນ້ອງເຮົາເດີ. ຄັກ ເຕົາກໍ່ໂຕນີ້ ຊິໄດ້ຢູ່ປະມານ 30 ສອບເນາະ. ໂອເຄພີ່ນ້ອງເນາະ ສຳລັບລູກຄ້າເຂດບ້ານຕາແລວ ສັ່ງຈອງກັນເຂົ້າມາໄດ້ເນາະ ສຳລັບຖ່ານບ່າວຜູ້ໄທ.